ໂອເຄເນາະທຸກຄົນ ຕັດພາບມາຢູ່ທີ່ບ້ານທາງອ້າຍແກ້ວ ທາງຊ່າງເພິ່ນກໍນັ່ງລະເບວຢູ່ເນາະ. ເປັນຈັ່ງໃດຄືອັນນະ ມັດມື? ບາດມືເດ້. ບາດມື ຫັກແລ້ວນີ້ ຫັກແລ້ວ. ຫ້ວຍ ຫັກໜ້ອຍໜຶ່ງ. ກໍ ຖືກເອັນລະວ່າ. ຮະ? ຖືກເອັນ. ມັນຕັດຄືຂາດອັນນີ້ໜ້ອຍໜຶ່ງ. ໄປເຮັດອັນໃດຈັ່ງຕັດ ເວົ້າໃຫ້ຟັງໃໝ່ດູນີ້. ມັນໄປຖາກໄມ້ຕົວນັ້ນນະ ໄມ້ເສັ້ນນະ. ມັນກໍປອກໆ ແລ້ວມັນຕະເຫຼີດ ມັນຕະເຫຼີດ. ບັດນີ້ຈັບໄວ້ຢູ່ນີ້. ພີ່ນ້ອງເອີຍ ມັນຕະເຫຼີດແລ້ວປຶດເລີຍ. ເກີດເລື່ອງໃຫຍ່ເລີຍເນາະ ທາງຊ່າງກໍໄດ້ເນາະ. ເອັນຕົວນີ້ໜ້າຈະຂາດເລີຍນະ. ຮະ? ຕາມເບິ່ງນະ. ເວົ້າອີ່ຫຼີ. ຂາດແລ້ວ ຂາດແລ້ວ. ເອົ້າ ແລ້ວເຮັດໄດ້ບາດນີ້ ບໍ່ໄດ້ຫຍິບບໍ່? ແລ້ວແຕ່ຂ້າງບົນ ຂ້າງລ່າງຍັງບໍ່ທັນແລ້ວ. ຍັງ. ໂອ້ ຊັດເຈນເລີຍພີ່ນ້ອງເອີຍ ກໍຖືວ່າຢາກໄດ້ເງິນ ຢາກໄດ້ເງິນເບີກ ມີວຽກຈຳເປັນແລ້ວຈັ່ງເບີກ. ມີວຽກຈຳເປັນ. ໂດຍ. ໂອ້ ອັນນະ. ເອົ້າ ກໍຂາດເຫຼືອຈັ່ງໃດ ບາງເທື່ອກໍອາດຊິແບບວ່າບໍ່ແມ່ນສາມຄາບເນາະ ກິນເຂົ້າກັນເນາະ. ບາງເທື່ອຊ່າງເພິ່ນກໍແບບວ່າເຮົາມີກໍໃຫ້ ບໍ່ມີກໍບໍ່ເປັນຫຍັງເນາະຊ່າງເນາະ. ເຂົາວ່າຊ່ວຍໆກັນເດີ ອ້າຍແກ້ວລາວກໍບໍ່ມີເດີ ເຮົາກໍຢາກຂໍນຳຊຸມເຈົ້ານຳແດ່ເດີຊ່າງ. ໂດຍ ເພາະວ່າທາງອ້າຍແກ້ວລາວກໍຄົນທຸກຄົນຍາກເນາະ ອາໄສອັນໃບບຸນຜູ້ໃຫຍ່ເພິ່ນເດີຊ່າງ. ເຮົາກໍຢາກຂໍເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເດີ ສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ. ເອົາ ສະບາຍດີ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ເບົາຫຼ້າກະຈະມາອັບເດດກ່ຽວກັບສາລາທາງອ້າຍແກ້ວເພິ່ນ ພໍດີທາງຊ່າງເພິ່ນກະເຮັດມຸງເສັດແລ້ວເນາະ ເສັດຂ້າງບົນເນາະ ເສັດຂ້າງບົນ ກະເຫຼືອແຕ່ຂ້າງລ່າງເນາະ. ຂ້າງລ່າງເພິ່ນວ່າມື້ອື່ນນີ້ຊິເຮັດໃຫ້ມັນແລ້ວເນາະ ຂ້າງລ່າງ. ຖ້າທາງເບົາຫຼ້າກະຊິໄດ້ໄປສອບຖາມເພິ່ນວ່າມີ ຊິຖາມເບິ່ງວ່າມີບ່ອນໃດເຂົາຂາຍປູນແດ່ເນາະ. ທາງເບົາຫຼ້າກໍຍັງບໍ່ທັນໄດ້ໄປສອບຖາມເບິ່ງບ່ອນຂາຍປູນເນາະ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ເຮົາຊິໄປເບິ່ງເລື່ອງລາວນຳກັນເນາະ. ແຕ່ວ່າມື້ນີ້ເພິ່ນວ່າຂໍເງິນກ່ອນພີ່ນ້ອງເອີຍ ຍັງເຫຼືອແຕ່ຂ້າງລ່າງຫັ້ນແຫຼະ ຍັງເຫຼືອແຕ່ງານປູນພີ່ນ້ອງເອີຍເນາະ ງານປູນເທເສົາ ເທເສົາເນາະ. ກະເພິ່ນກໍຢາກໄດ້ເງິນກ່ອນ ກະຊິໄປສອບຖາມເພິ່ນເລື່ອງລາວຂອງເພິ່ນເນາະ ວ່າເປັນແນວໃດເນາະ ວ່າຊິເປັນຈັ່ງໃດເນາະທຸກຄົນເນາະ. ແລ້ວກໍໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ແຕ່ວ່າໃນສ່ວນຂອງເປັນຜູ້ອຸປະຖຳຄ້ຳຊູ ຫຼືວ່າຜູ້ເຮັດສາລານ້ຳບາດານ ແລ້ວກໍທັງນ້ຳບາດານ ກະຊິເປັນໃຜໄປບໍ່ໄດ້ນອກຈາກແມ່ທ່ອນແກ້ວເນາະ. ແມ່ທ່ອນແກ້ວເພິ່ນກະສົງສານ ແລະ ເອັນດູທາງຄອບຄົວອ້າຍແກ້ວເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເພິ່ນເນາະ. ເບົາຫຼ້າກໍບໍ່ມີຫຍັງຊິຕອບແທນບຸນຄຸນ ແລ້ວກໍຂໍໃຫ້ທາງແມ່ແກ້ວຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ເດີ. ຂໍໃຫ້ເຈົ້າຢູ່ດີມີແຮງ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີແມ່ເດີເນາະ. ທາງເບົາຫຼ້າກະບໍ່ມີຫຍັງຄືກັນ ຊິຕອບບຸນແທນຄຸນເນາະ ກໍມີແຕ່ຄຳອວຍໄຊໃຫ້ພອນນີ້ລະເນາະ. ກໍຕ້ອງຂອບບຸນຂອບຄຸນອີກທີໜຶ່ງເນາະ ທີ່ໄວ້ໃຈໃຫ້ທາງເບົາຫຼ້າ ແລະ ເປັນສະພານບຸນໃຫ້ທາງຄອບຄົວອ້າຍແກ້ວເນາະ. ເບົາຫຼ້າກະຊາບຊຶ້ງໃຈ ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງກະເວົ້າຈາກະບໍ່ຄ່ອຍເກັ່ງປານໃດເນາະ. ກະບາງຄົນກໍວ່າ ໂອ້ຍ ເວົ້າກັບໄປກັບມາ ກໍຕ້ອງຂໍໂທດເດີພີ່ນ້ອງເອີຍເນາະ ເພາະວ່າເວົ້າບໍ່ເກັ່ງເນາະພີ່ນ້ອງເອີຍ. ເອົ້າ ເຖິງແມ້ຊິເວົ້າບໍ່ເກັ່ງປານໃດ ກະຢ່າຮ້າຍຢ່າຄຽດກັນພີ່ນ້ອງເອີຍ. ເບິ່ງໄປ ຕິດຕາມວິຖີຊີວິດທາງອ້າຍແກ້ວເພິ່ນໄປເລື້ອຍໆເນາະ. ກະບາງຄົນກະຖ້າຢາກຊ່ອຍບໍ່ ຫຼືວ່າບໍ່ຊ່ອຍຫຍັງກະຕິຊົມມາໄດ້ເນາະພີ່ນ້ອງ. ເບົາຫຼ້າກະບໍ່ໄດ້ຮ້າຍບໍ່ໄດ້ຄຽດເນາະ ຂໍແຕ່ຖ້າເຮົາບໍ່ໄດ້ຜິດອີ່ຫຍັງເນາະ ຖ້າເພິ່ນຕິຊົມເປັນເລື່ອງປົກກະຕິເນາະ. ເອົ້າ ຂອບບຸນຂອບຄຸນເອັຟຊີເບິດສູ່ຜູ້ສູ່ຄົນເນາະ ພໍ່ໆແມ່ໆເບິດທຸກໆທ່ານເນາະ ທີ່ວ່າຊ່ອຍເຫຼືອມາທາງເຂດອ້າຍແກ້ວເນາະ ບໍ່ວ່າຈະເປັນທາງໄມ້ຕອກຂອກຕາ ຫຼືວ່າທາງເຮືອນເພິ່ນເນາະ ຂາດເຫຼືອຈັ່ງໃດ ເບົາຫຼ້າກໍຈະໄດ້ລາຍງານໃຫ້ທາງທ່ານຜູ້ຊົມເນາະ ຫຼືວ່າເອັຟຊີທຸກໆຄົນໄດ້ຊາບເນາະ. ເອົ້າ ໂອເຄ ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນ ຂໍຝາກເປັນກຳລັງໃຈເລັກໆນ້ອຍໆເນາະ ເພື່ອເປັນການສະໜັບສະໜູນຊ່ອງ ກໍຄືບໍ່ຂ້າມໂຄສະນາພີ່ນ້ອງເອີຍ ເພື່ອເປັນລາຍໄດ້ເລັກໆນ້ອຍໆ ຄ່ານ້ຳມັນມາຊ່ວຍເຫຼືອສັງຄົມເນາະ ແລະກໍການເປັນຢູ່ ການກິນຢູ່ແຫຼະນະພີ່ນ້ອງເນາະ. ແລ້ວເນາະ ແລ້ວກົດໄລ້ກົດແຊກົດຕິດຕາມໄວ້ ທ່ານຊິບໍ່ໄດ້ພາດຄລິບໃໝ່ໆຂອງເບົາຫຼ້າເນາະ. ໂອເຄ ເຮົາຊິໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ໂອເຄ ໄປເລີຍ. ໂອເຄເນາະທຸກຄົນ ຕັດພາບມາຢູ່ທີ່ບ້ານທາງອ້າຍແກ້ວ ທາງຊ່າງເພິ່ນກໍນັ່ງລະເບວຢູ່ເນາະ. ເປັນຈັ່ງໃດຄືອັນນະ ມັດມື? ບາດມືເດ້. ບາດມື? ຫັກແລ້ວນີ້ ຫັກແຫຼະ. ບໍ່ໄດ້ ຫ້ວຍ ຫັກໜ້ອຍໜຶ່ງ. ກໍ ຖືກເອັນລະວ່າ. ຮະ? ຖືກເອັນ? ມັນຕັດຄືຂາດອັນນີ້ໜ້ອຍໜຶ່ງ. ໄປເຮັດໄດ້ຈັ່ງຕັດ ເວົ້າໃຫ້ຟັງໃໝ່ດູນີ້. ມັນໄປຖາກໄມ້ຕົວນັ້ນນະ ໄມ້ເສັ້ນນະ ມັນກໍປອກໆ ແລ້ວມັນຕະເຫຼີດ ມັນຕະເຫຼີດ. ບັດນີ້ຈັບໄວ້ຢູ່ນີ້ບໍ່ ພີ່ນ້ອງເອີຍ ຕະເຫຼີດແລ້ວປຶດເລີຍ. ເກີດເລື່ອງໃຫຍ່ເລີຍເນາະ ທາງຊ່າງກໍໄດ້ເນາະ. ເອັນຕົວນີ້ໜ້າຈະຂາດເລີຍນະ. ຮະ? ຕາມເບິ່ງນະ. ເວົ້າອີ່ຫຼີ. ຂາດແລ້ວ ຂາດແລ້ວ. ເອົ້າ ແລ້ວເຮັດໄດ້ບາດນີ້ ບໍ່ໄດ້ຫຍິບບໍ່? ບໍ່ໄດ້ເປັນຫຍັງບໍ່? ເລິກບໍ່ດຽວນີ້? ເລິກເຕີບ ຊິເອົາໝໍມາເປົ່າ. ເອົາໝໍມາເປົ່າເອົາ. ແມ່ນ ຫ້ວຍ ຄືວ່າເວົ້າວ່າຊັ້ນເນາະ. ໄມ່ໃຊ່ລະ ເວົ້າສັນຍາ. ອະໂກຍເນາະ ຕາຍ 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 ໃສ່ຢົງໃສ່ຢາເບິດແຫຼະເນາະ. ມາເພີມາທາງນີ້ກະ ເພື່ອເຮັດອັນ ອີຫຍັງວະ ໂຄງຫຼັງຄາ ມັນກະ ເພື່ອຊິແລ້ວກະເຈັບກ່ອນແຫຼະເນາະ. ໂອ້ ຊິຄຸ້ມພຸ້ນລະບັດນີ້ ສູ້ໆເດີ ບໍ່ໄດ້ເປັນຫຍັງມາກມາຍລະຫວາເນາະ. ແຖວນີ້ກໍບໍ່ມີບ່ອນຫຍິບຊ້ຳເນາະ. ມີນະ ໃນໂຮງໝໍນີ້ເພິ່ນກໍຫຍິບເນາະ ໂຮງໝໍນ້ອຍເນາະ ແຕ່ບໍ່ໄດ້ພາກັນໄປຫຍິບເນາະ. ເອັນຂາດອີ່ຫຼີບໍ່? ເອັນຂາດເລີຍນະ ກະດູກເພິ່ນວ່ານະ. ເອົ້າ ບໍ່ເຫັນກະດູກເລີຍນະ ກະດູກກໍເຫັນ. ໂອ້ ຕາຍ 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 ຕາຍ. ໂອ້ຍ ບໍ່ກ້າເບິ່ງເດ້ ຂ້ອຍຊິສະຫຼົບເດ້ ເຈົ້າສະຫຼົບ ໂອ້ຍ ຢ້ານເດ້ເນາະ. ໂອ້ ວ່າຢ່າຫັດໄວ້. ເອີຍ ຫັດໄວ້ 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 ຫັດໄວ້ກ່ອນ. ໂອ້ ມັນຖະຫຼອກຊື່ໆ ບໍ່ເປັນຫຍັງດອກ. ບໍ່ ເຫັນກະດູກແລ້ວ. ໂອ້ ເອັນບໍ່ຂາດດອກ ບໍ່ຂາດ ບໍ່ຂາດ. ໂອ້ຍ ທຳມະດາ ມີແຕ່ນວດເດີ ໃຊ້ຢາໝອງນວດ ຢ່າໄປແກະມັນ ໃຊ້ຢາທາ ໃຊ້ຢາທາ ໃຊ້ຢາແດງ ຢາຫຍັງຫັ້ນ. ແຕ່ຖ້າມີເຂົາຂາຍຢູ່ຫັ້ນ ກະປຸກ 20 ພັນ. ໂອ້ ພີ່ນ້ອງເອີຍ ບາດມັນຫາຍໄວ. ທາງຊ່າງເພິ່ນກະເກີດອຸບັດຕິເຫດຈົນໄດ້ເນາະ. ໂອ້ ບາດນີ້ລະມັດລະວັງເດີ ຄ່ອຍເຮັດເດີ ມີແຕ່ເລັ່ງຫຼາຍຊັ້ນແຫຼະ ຂ້ອຍບອກວ່າຄ່ອຍໆ ໃຈເຢັນໆໄປ. ບໍ່ ມັນເຮັດຄ່ອຍ ແຕ່ວ່າມັນຈັກເຂົາຈັບແນວໃດ ປັດ. ໂອ້ຍ ສົງໄສຊ່າງອັນລະເມີຄິດຮອດເມຍບໍ່ ຄິດຮອດລູກເມຍມາແຕ່ທາງໄກເນາະ. ເອົ້າ ບໍ່ເປັນຫຍັງດອກເນາະ. ໂອ້ຍ ເຮົາຄິດວ່າບາດແຜບັກໃຫຍ່ເນາະ ມັນຈະຖ່າຍກັນໜ້ອຍໜຶ່ງເນາະ. ຈົນມັນກະເຫັນຂາວໆ ມັນບອກແບບມັນຖະຫຼອກທຳມະດາແຫຼະ. ບໍ່ເຫັນນະ. ຢ່າໄປຕີມັນ ຢ່າໄປຕີມັນ ພໍ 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 ພໍ. ອັນນີ້ກໍຊິພໍ. ໂອ້ຍເນາະ ກໍຖືວ່າໂຄງຫຼັງຄາເນາະ. ເອົາ ສະບາຍດີ ສະບາຍດີອ້າຍແກ້ວ. ເອົາ ພີ່ນ້ອງ ເອົາ ສະບາຍດີທາງຊ່າງເນາະ. ຫັນຕັດພາບມາທີ່ໂຄງຫຼັງຄາ ພີ່ນ້ອງເອີຍເນາະ ກໍເປັນແບບຊີ້ແຫຼະເນາະ. ອັນໂຄງຫຼັງຄາເພິ່ນກໍແລ້ວ ແລ້ວແຕ່ອັນ ຂ້າງບົນເນາະ ຂ້າງບົນເສັດສິ້ນໝົດແລ້ວ. ໄປ ມາແນະນຳໃຫ້ຟັງແດ່ ຊ່າງເພິ່ນເນາະ ພີ່ນ້ອງເອີຍ. ກໍຖືວ່າມື້ອື່ນນີ້ ມື້ອື່ນນີ້ ອັນນ່າ ເບິ່ງດູເສົາມັນເປັນແນວໃດ. ກໍມີແຕ່ວ່າໃຫ້ເຈົ້າແປງໃໝ່ ແປງໃໝ່ ໃຫ້ມັນອັນນ່າ ແບບວ່າເທພື້ນແລ້ວກໍ ຂະຫຍັບໃຫ້ມັນເຂົ້າພື້ນເນາະ. ເອົາປູນມາເທລົງ ເທປູນເນາະ. ໂດຍ ໂດຍ. ກໍຄືວ່າມື້ອື່ນນີ້ຈະຊິໄດ້ໄປເບິ່ງຊາຍເບິ່ງຫີນເນາະ. ໂດຍ ໂດຍ. ໄປນຳກັນເດີຊ່າງ ເຮົາບໍ່ຮູ້ບ່ອນ. ໄປເບິ່ງນຳກັນເນາະ. ໂດຍ ໂດຍ ໂດຍ. ເພາະວ່າບາງເທື່ອກໍເຮົາສັ່ງແລ້ວເຮົາຊິຊື້ແລ້ວກໍບໍ່ຮູ້ວ່າເພິ່ນຂາຍເທົ່າໃດເນາະ. ໂດຍ. ເຮົາຊິຊື້ເປັນສອບເປັນສອບ ອັນໃດເພິ່ນກໍໃຊ້ລົດຈ້າງຫາເພິ່ນມາສົ່ງເນາະ. ໂດຍ. ເພາະວ່າທາງວາລາກໍບໍ່ມີລົດໃຫຍ່ ພີ່ນ້ອງເອີຍເນາະ. ກໍມີແຕ່ວ່ານີ້ແຫຼະ ທາງອັນເຮັດແລ້ວກໍຊ່ອຍໆເພິ່ນໄປເນາະ. ຈັກຊິເຮັດຈັ່ງໃດໃຫ້ບໍ່ແກ້ວກໍໄດ້ເນາະ ແຕ່ວ່າມັນກໍໜ້າຈະມີອັນບ່ອນເຂົາຂາຍຫີນຂາຍຊາຍ ເຂົາກໍຈະມາສົ່ງເນາະ ລົດກໍເນາະ. ເຮົາຕັ້ງຫາເພິ່ນເນາະ ເອົາມາສົ່ງເນາະ. ແຕ່ແລ້ວແຕ່ຂ້າງບົນ ແລ້ວແຕ່ຂ້າງບົນ ຂ້າງລ່າງຍັງບໍ່ທັນແລ້ວ ຍັງ. ໂອ້ ຊັດເຈນເລີຍພີ່ນ້ອງເອີຍ ກໍຖືວ່າຢາກໄດ້ເງິນ ຢາກໄດ້ເງິນເບີກ ມີວຽກຈຳເປັນແລ້ວຈັ່ງເບີກ ມີວຽກຈຳເປັນ. ໂດຍ. ໂອ້ ອັນນະ ເອົາ ກໍໃນລາຄາທີ່ບໍ່ຫຼ້າເວົ້າກັນຫັ້ນແຫຼະ ທັງເບິດກໍເນາະ ລ້ານໜຶ່ງເນາະ ລ້ານໜຶ່ງ ເຮັດໂຄງຫຼັງຄາທັງເທພື້ນນຳ ພີ່ນ້ອງເອີຍເນາະ. ທາງແມ່ ທາງບໍ່ຫຼ້າກໍໄດ້ພູດຄຸຍກັບທາງອັນແມ່ເພິ່ນແລ້ວເນາະ ທາງຜູ້ທີ່ວ່າເພິ່ນອອກອັນເງິນຊ່ວຍເຮັດໂຄງຫຼັງຄານີ້ແຫຼະ. ບໍ່ຫຼ້າກໍໄດ້ໂທບອກເພິ່ນວ່າ ໃນລາຄານີ້ໂອເຄບໍ່ແມ່? ເພິ່ນກໍວ່າໂອເຄເນາະ. ໂອເຄ ກໍເຮົາກໍຈະໄດ້ມອບໃຫ້ຊຸມເຈົ້າເລີຍເດີ. ກະດຽວຊິໄດ້ມອບໃຫ້ ດຽວຊິໃຫ້ອ້າຍແກ້ວມາມອບເງິນໃຫ້ທາງອັນນະ. ເອົາມາເດີ ອ້າຍແກ້ວມາ ມາມອບເງິນໃຫ້ທາງອັນຊ່າງເພິ່ນແດ່. ແຕ່ວ່າມື້ອື່ນນີ້ບໍ່ໄດ້ຕົວະເລີຍເນາະ. ບໍ່ຕົວະແລ້ວ ນຳແລ້ວ ງານກໍຍັງ ເອົາ ເວົ້າຫຍອກ ເວົ້າຫຍອກເນາະ ກະເສຍໃຈຢູ່ດອກເນາະ. ເວົ້າຫຍອກເນາະ. ເອົາ ພີ່ນ້ອງເອີຍ ກະເປັນຄົນທີ່ອັນໃນຍາມທີ່ອັນ ຫຍອກກະຫຍອກເດີ ຂໍໂທດຂໍອະໄພນຳເດີຊ່າງເດີ ໃນຍາມທີ່ບໍ່ໄດ້ຫຍອກກະ ມັກຫຍອກແລ້ວ ເນາະ. ແມ່ນ ກະບໍ່ຖືກັນລະຫວາ? ບໍ່ ບໍ່ ບໍ່ຖືເນາະ ບໍ່ຖື ມັກຫຍອກແລ້ວ ຄັນວ່າຢູ່ເສີຍໄປເສີຍມັນ ບໍ່ຢາກມັກປານໃດ. ໂອ້ ກະເປັນຄົນທີ່ແບບມັກແຊວນຳແດ່ເນາະ. ໂດຍ ຄືກັນເດີ ເຮົາກະເປັນຄົນແບບຍາມອັນກະຢາກໃຫ້ຊ່າງ ຍາມອາລົມນະ ຍາມອາລົມດີກະຢາກໃຫ້ຊ່າງທັງອາລົມດີນຳເນາະ. ແມ່ນ ບູດບຶ້ງຢູ່ມັນກະບໍ່ໄດ້ເນາະ ເຮັດງານມັນຕ້ອງມ່ວນ. ແມ່ນແຫຼະ ຕ່າງຄົນຕ່າງຢູ່ ໄປຊິເຂົ້າໄປໃສເນາະ. ເອີຍເນາະ ມີຫຍັງປຶກສາກັນໄດ້. ໂອ້ ດີໆ ເປັນໄດທາງອ້າຍແກ້ວ ດີໃຈຢູ່ບໍ່? ໂດຍ ດີໃຈ ດີໃຈເນາະ. ແມ່ນ ວ່າໄດ້ຄົບສ່ຳນີ້ກະ ເນາະ. ໂອ້ ແຕ່ພໍ່ແຕ່ແມ່ເຮົາເຄີຍມີຢູ່ບໍ່ແບບນີ້? ເຮົາກະບໍ່ເຄີຍມີ ເຮົາກະດີໃຈແລ້ວ. ນ້ຳບາດານນີ້ໃດ ມີຢູ່ບໍ່? ຖາມຈາກໃຈ ເອົາ ເວົ້າດູຄວາມຮູ້ສຶກຢູ່ນີ້ ຄວາມຮູ້ສຶກຂອງເຈົ້າ ເວົ້າອອກມາເບິ່ງດູ. ໂດຍ ຄືວ່າເຮົາມີຄົບ ອັນນັ້ນ ພໍ່ໃຫຍ່ໃຈດີຊ່ວຍສ່ຳນີ້ກະສາທຸເນາະ ເຮົາໄດ້ສ່ຳນີ້. ໂດຍ ແຕ່ພໍ່ແມ່ຕັກມູນມັງເຮົາກັບພໍ່ແມ່ກະຍັງບໍ່ມີເນາະ. ໂອ້ ສ່ຳເຮົາເອງວ່າຊິໄດ້ສ່ຳນີ້ເນາະ ບໍ່ມີແລ້ວ. ໂດຍ ໂດຍ ຂ້ອຍກະຍັງບໍ່ມີແນວຫາແລ້ວ. ເພື່ອຊິໄດ້ ເວົ້າງ່າຍຊິຊື້ຂະໜົມໃຫ້ລູກກະ 10 ພັນ 20 ພັນ ກະຍັງຫາບໍ່ໄດ້ແລ້ວ. ເນາະ ໂດຍ ກະຍັງຫາບໍ່ໄດ້ແຫຼະເນາະ. ໂດຍ ກະຖືວ່າອັນ ກະບຸນ ໂດຍ ບຸນຂອງເຈົ້າບໍ່? ໂດຍ ໜ້າຈະເປັນບຸນແຫຼະເນາະ. ໂດຍ ບຸນສຳພັນກັນເດີ ເພິ່ນຈັ່ງຊ່ອຍເນາະ. ໂດຍ ຖ້າບໍ່ມີບຸນກະຄືຊິບໍ່ໄດ້ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ແລ້ວກະຊິໄດ້ມອບອັນ ຈົບຄລິບນີ້ກະ ເວລາກະຊິໄດ້ມອບອັນ ເປັນເງິນອັນ ທາງອັນຜູ້ໃຫຍ່ໃຈດີຈາກຝັ່ງໄທອີກເດີ. ໂດຍ ໄວ້ອັນຄ່າອັນກັບເຂົ້າຊ່າງເນາະ. ໂດຍ ເພິ່ນກະໄດ້ຊ່ອຍມາສົມທົບມາທາງດ້ານນີ້ເນາະ. ໂດຍ ກະທາງອັນຜູ້ໃຫຍ່ທາງຝັ່ງໄທຫັ້ນແຫຼະ. ແລ້ວ ໂດຍ ເວລາເຮັດໄດ້ຊິເຮັດຄລິບໃຫ້ເພິ່ນອີກລອບໜຶ່ງເນາະ. ໂດຍ ເພື່ອເພິ່ນເບິ່ງຄລິບເວົ້າຫຼາຢູ່. ໂດຍ ແຕ່ວ່າຍັງບໍ່ທັນອັນ ເພິ່ນໂອນມາແຫຼະເງິນເນາະ. ໂດຍ ແຕ່ວ່າເຂົ້າບັນຊີອັນທາງອັນຮ້ານຄ້າແລ້ວ. ໂດຍ ແຕ່ວ່າບໍ່ທັນໄດ້ໄປເອົາ ແຕ່ວ່າລະກະຊິຈົກເງິນຂອງເຈົ້າຂອງໄປໃຊ້ກ່ອນ. ໂດຍ ຍັງປະມານນີ້ເດີ. ໂດຍ ຊິມອບໃຫ້ເຈົ້າໄດ້ດູແລຊ່າງ. ໂດຍ ກະຂາດເຫຼືອຈັ່ງໃດ ບາງເທື່ອກະອັນອາດຊິແບບວ່າບໍ່ແມ່ນສາມຄາບເນາະ ກິນເຂົ້າກັນເນາະ. ໂດຍ ບາງເທື່ອຊ່າງເພິ່ນກະແບບວ່າເຮົາມີກະໃຫ້ ບໍ່ມີກະບໍ່ເປັນຫຍັງເນາະຊ່າງເນາະ. ເຂົາວ່າຊ່ວຍໆກັນເດີ. ອ້າຍແກ້ວລາວກະບໍ່ມີເດີ ເຮົາກະຢາກຂໍນຳຊຸມເຈົ້ານຳແດ່ເດີຊ່າງ. ໂດຍ ເພາະວ່າທາງອ້າຍແກ້ວລາວກະຄົນທຸກຄົນຍາກເນາະ ອາໄສອັນໃບບຸນຜູ້ໃຫຍ່ເພິ່ນເດີຊ່າງ. ເຮົາກະຢາກຂໍເນາະ ໃຈດີຊ່ວຍກະຂ້ອຍກະບໍ່ມີ ບໍ່ໄດ້ຢູ່ແບບນີ້. ກະມີ ບໍ່ແມ່ນເວົ້າເດີ ເຮົາຂໍອະນຸຍາດນຳເນາະ ຢ່າເສຍໃຈເນາະ. ໂອ້ ກະມີ FC ເພິ່ນເມັ້ນມາວ່າ ໂອ້ ຄືມາກິນນຳເຂົາຫຼາຍຄາບແທ້ ເພິ່ນຫຍັງປະມານນີ້ນະ. ແມ່ນ ເຮົາກະອຸກໃຈ ເຮົາກະ ເພິ່ນວ່າເວລານີ້ຄຸຍງານບໍ່ຕົກແຕກເນາະ. ເພິ່ນວ່າທາງອື່ນກະຄືວ່າກິນນຳຄາບສອງຄາບຫຍັງ ເພິ່ນບໍ່ເຂົ້າໃຈບາງຄົນເນາະ. ແມ່ນ ບໍ່ເຂົ້າໃຈວ່າເຈົ້ານະ ອັນມາໄກ ບໍ່ມີບ່ອນຢູ່ອີກ ອີກຢ່າງເນາະ. ແມ່ນ ເຈົ້າກະມາໄກ ມາອາໄສຢູ່ແຖວນີ້ເນາະ. ແມ່ນ ເຮົາກະເຫັນໃຈເຈົ້າຢູ່ ຈັກເຮັດຈັ່ງໃດເນາະ. ເນາະ ກະເບິ່ງໆກັນໄປ ເວລາມີກະຊິຊື້ໃຫ້ກິນຢູ່ ຄຳວ່າບໍ່ມີແລ້ວກະ ອັນນີ້ເນາະ ຖ້າມີຂ້ອຍກະຊື້ໃຫ້ເພິ່ນກິນ ເຮົາກະເຫັນໃຈຢູ່ເນາະ ຂ້ອຍກະບໍ່ຊື້ໃຫ້ເພິ່ນກິນແລ້ວ. ແມ່ນ ໄກ ນ້ຳມັນລົດ ນ້ຳມັນລົດ ນ້ຳມັນລາງ ເງິນ 35 ລ້ານ ແປັບດຽວກະເບິດເນາະ. ດຽວກະເບິດ. ໂອ້ ຈັກຊິເຮັດຈັ່ງໃດພີ່ນ້ອງ ນ້ຳມັນເດກະເທົ່າໃດລະ ລິດເທົ່າໃດລະ. ກະບາງຄົນກະເມັ້ນມາແຫຼະ ກະຂອບບຸນຂອບຄຸນເນາະ ທີ່ວ່າເມັ້ນມາຕິຊົມເນາະພີ່ນ້ອງເອີຍ. ແຕ່ວ່າທາງຊ່າງກະຄືວ່າ ເປັນໃດເຂົ້ານ້ຳຕຳປາ ກະບໍ່ມີ ໂອ້ ຍັງບໍ່ມີຄືກັນນະ. ອຶດເນາະ ໂດຍ ອຶດເຂົ້າເນາະ ເຂົ້າ ກະບໍ່ມີເຂົ້າກິນອີກເນາະ ກະຕ້ອງຈຳເປັນຕ້ອງເຮັດໂຕນີ້ ຫາເງິນຊື້ເຂົ້າລ້ຽງລູກລ້ຽງເຕົ້າເນາະຊ່າງເນາະ. ແມ່ນລະ. ຈັກຄົນລະລູກເຈົ້ານີ້ຊ່າງ? ໂອ້ຍ ຫ້າຄົນ. ໂອ້ ຫາເງິນອັນເຮັດຊ່າງນີ້ບໍ່? ແມ່ນລະ. ເປັນຊ່າງນີ້ເນາະ. ແມ່ນ. ພໍໄດ້ລ້ຽງ ພໍອັນລ້ຽງ ຊື້ເຂົ້າ ຊື້ເຂົ້າກິນ. ອັນນີ້ກະຊິໄປຊື້ເຂົ້າບໍ່ ຫຼືໃດ? ຊື້ເຂົ້າກິນ. ເຫັນໃຈພີ່ນ້ອງເອີຍເນາະ ເຫັນບໍ່ ບ້ານເພິ່ນໄກເນາະ ຈາກນີ້ກະຄືວ່າ 10 ກວ່າໂລພຸ້ນເນາະ. 12 ໂລ. 12 ໂລ ທາງມັນກະຍາກແດ່ເນາະ. ທາງຍາກແດ່. ມັນລ່າງເມືອງ ຫັ້ນເດ ໂອ້ ຈຳເປັນແດ່ເນາະ. ເນາະ ບາງຄົນກະບໍ່ເຂົ້າໃຈພີ່ນ້ອງເອີຍເນາະ. ເງິນ 15 ລ້ານບໍ່ແມ່ນໄດ້ຜູ້ດຽວ ກະແບ່ງໝູ່ໃຫ້ນຳອີກ. ກະໄດ້ ໄດ້ໃຫ້ລູກນ້ອງແດ່ເນາະ. ແມ່ນ. ກະເຫັນໃຈທັງສອງຝ່າຍເດີ. ແມ່ນລະ. ຖ້າອ້າຍແກ້ວກະ ເຮົາກະຍອມຮັບວ່າລາວກະບໍ່ມີ ເຂົາບໍ່ໄດ້ຜູ້ໃຫຍ່ມາຊັບພອດໃນດ້ານຕ່າງໆ ກະຊິຍາກຢູ່ເນາະ. ເຮົາກະບໍ່ສະບາຍໃຈ ບາງຄົນກະເມັ້ນມານີ້ແຫຼະເນາະ. ແມ່ນລະ. ເຮົາກະເລີຍຢາກຖາມຊ່າງວ່າ ໂອ້ ເປັນຈັ່ງໃດທາງບ້ານທາງນັ້ນເນາະ. ກະເປັນຈັ່ງໃດ ຄືວ່າເຮັດນານ້ຳຖ້ວມຄູ່ປີ? ນ້ຳຖ້ວມນະ. ນານ້ຳຖ້ວມເນາະ. ນ້ຳຖ້ວມເຮັດແລ້ວ. ໂອ້ ຖ້ວມຢູ່ໄປໃສລະ. ປີມັນນ້ຳບໍ່ໄດ້ຖ້ວມ. ອັນນີ້ກະຊິເອົາໄປຊື້ເຂົ້າແລ້ວຊິໄປອີ່ຫຍັງແບບ ອັນຊື້ນ້ຳມັນອັນອີ່ຫຍັງລົງໄຮ່ລົງນາບໍ່ ຫຼືແນວໃດ? ແມ່ນ ໃສ່ໃຫ້ໄຖນາໄຖຮຸດໄຖຫຍັງ. ໂອ້ ເນາະ ໂອ້ຍ ສູ້ໆເດີ. ແມ່ນ. ເນາະ ທາງວາລາກະສົ່ງກຳລັງໃຈໃຫ້ສູ້ໆ ກະເຮັດອາຊີບຂອງເຮົາ ອາຊີບແບບວ່າເປັນຊ່າງ ອາຊີບສຸດຈະລິດເນາະ. ແມ່ນ. ກະພໍອັນແບບວ່າໄດ້ແດ່ບໍ່ໄດ້ແດ່ເນາະ. ໂດຍ. ມັນກະອີງຕາມໄລຍະທາງ ຄືວ່າແຫຼະ ການຊິຮັບເໝົາເຮັດວຽກເຮັດງານກະເນາະ. ໂດຍ. ກະແມ່ນຢູ່ ອັນເຈົ້າຕະກີ້ເຈົ້າກໍເວົ້າວ່າ 30 ລ້ານ ຂ້ອຍກໍແພງ ຂ້ອຍກໍຕໍ່ຈາກຕາຍເນາະ. ແມ່ນ ໄດ້ມາກໍເລີຍວ່າກິນ ເພິ່ນວ່າຂໍກິນເຂົ້ານຳຈັ່ງຊີ້ແຫຼະ ມັນທາງໄກອີ່ຫຍັງກໍຫຼາຍ. ໂອ້ ວ່າລະກໍຈຳໃຈພີ່ນ້ອງເອີຍ ແຕ່ກໍຕ້ອງຂໍໂທດຂໍອະໄພນຳ ບາງຄົນກໍບໍ່ເຂົ້າໃຈເນາະ ຂໍໂທດຂໍອະໄພນຳເດີ ນຳຊຸເຈົ້ານຳແດ່. ເຮົາກໍເລີຍຢາກຖາມເຈົ້າຈິງໆເນາະ. ບາງເທື່ອກະເພິ່ນກໍເມັ້ນມາຢູ່ວ່າ ໂອ້ຍ ອັນກິນເຂົ້າສາມຄາບ ອັນໄອ້ແກ້ວກັບຄົນທຸກຄົນຍາກວ່າຊັ້ນຊະ. ເຮົາກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ບໍ່ຕິກັນເນາະພີ່ນ້ອງເນາະ ແຕ່ລະຄົນກໍໄດ້ມີເຫດຜົນເນາະ ມີເຫດຜົນຫຼາຍໆສິ່ງຫຼາຍໆຢ່າງເນາະ. ທາງຊ່າງກະເຫັນບໍ່ ເຮົາບອກວ່າອາທິດໜຶ່ງເດີຈັ່ງມານະ ເຈົ້າກໍມາເລີຍ ງົງເລີຍ ເຮົາກໍໄດ້ເນາະ. ພາຢາກຫາເງິນຊື້ເຂົ້າຊື້ນ້ຳນີ້ບໍ່? ເຂົາເບິດເນາະ. ໂດຍ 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 ຈຳເປັນແຫຼະເນາະ ຈຳເປັນ. ໂອ້ຍ ເພື່ອຊິຮັບວັນໃໝ່ ຮັບວັນໃໝ່ ຕົວນີ້ຂາຍວ່າ ເຮົາກໍເລີຍວ່າ ເອົ້າ ຄືວ່າເຮົາບອກວ່າອາທິດໜຶ່ງເດີ ຫາງົບປະມານກ່ອນຫັ້ນນະ ເພິ່ນວ່າມາກັນເລີຍ ແລ້ວ ລືມລຳກັນແລ້ວ. ໂອ້ ແລ້ວ ມາແລ້ວເຂົາ ຕື່ນເຊົ້າມາ ອັນກຳລັງຖ່າຍສອບຖາມຕອນແລງ ຕອນເຊົ້າມາ ຫິ້ວມະນຸງຕຸງນັງມາເບິດແລ້ວເນາະ. ໂດຍ ມັນກໍບໍ່ໄຫວແລ້ວເນາະ. ເອົາ ຈັ່ງໃດກໍຢ່າ ສູ້ໆເດີ. ໂດຍ ເຮົາກໍເຫັນໃຈເຈົ້າຢູ່ເນາະ ແຕ່ວ່າຄືວ່າແຫຼະເນາະ ອັນກອງທັບມັນກໍຕ້ອງເດີນດ້ວຍທ້ອງ ຕ້ອງອັນເຮັດວຽກກໍຢາກໄດ້ເງິນ ຄືວ່າແຫຼະນະ ຊື້ເຂົ້າຊື້ນ້ຳເນາະ ແນວມັນຈຳເປັນເນາະ. ແມ່ນ ເພາະວ່າເຮົາເຮັດເຄິ່ງໆນີ້ກໍຈຳເປັນຕ້ອງຈ່າຍໃຫ້ເນາະ. ແມ່ນ ທາງວາລາກໍເຫັນໃຈເດີ. ໂດຍ ສູ້ຕໍ່ໄປເນາະ. ໂດຍ ໃຫ້ແກ້ວກໍສູ້ຕໍ່ໄປ ມີແຕ່ອັນດີໃຈເນາະ. ໂດຍ ພີ່ນ້ອງກະຊິອັນມາສອບຖາມອ້າຍແກ້ວເບິ່ງອີກວ່າ ເພິ່ນຊິຈື່ໄດ້ບໍ່ວ່າໃຜເປັນຄົນທີ່ວ່າຊ່ອຍເຮັດນ້ຳບາດານໃຫ້ນີ້ກັບໂຄງຫຼັງຄານີ້. ໂດຍ ໃຜເປັນຄົນເຮັດ ເຈົ້າຈື່ໄດ້ບໍ່? ແມ່ທອນແກ້ວ. ໂອ້ ສະແດງວ່າເຈົ້າກໍຍັງຈື່ໄດ້ເນາະ. ໂດຍ ມີບົດບາດຫຼາຍເດີແມ່ທອນແກ້ວເດີ. ຄົນຊ່ອຍເຮົາແຕ່ຍັງຂ້ອຍບໍ່ມີ ເພິ່ນກໍຊ່ອຍ. ຕັ້ງແຕ່ໄປເຈີຄລິບແລກໆເລີຍເນາະ. ໂດຍ ແຕ່ເພິ່ນເຫັນແຕ່ຄັ້ງແລກນັ້ນແຫຼະ. ແຕ່ວ່າໄດ້ກະຫຼາຍຢູ່ເນາະ ທຸກສິ່ງທຸກຢ່າງ. ໂດຍ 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 ເອົ້າ ພີ່ນ້ອງເອີຍເນາະ ເຈົ້າຂອງເອງກໍບໍ່ມີຫຍັງ ເນາະ ກະສົ່ງກະຂີງ ເສື້ອກະຂີງນັ້ນແຫຼະ ກໍບໍ່ມີຫຍັງ ເນາະ. ໂດຍ ອັນຄືແມ່ທອນແກ້ວນີ້ ໂດຍ ເພິ່ນເບິ່ງຄລິບເຈົ້າແຕ່ແລກເດີ. ໂດຍ ເພິ່ນຊ່ອຍເຫຼືອເຈົ້າຕັ້ງແຕ່ແລກຕົ້ນມາເນາະ. ໂດຍ ຊື້ເຂົ້າຂອງລວມ ໂດຍ ລວມກັບແມ່ຕູ້ USA ໂດຍ ແລ້ວກະຫຼາຍໆທ່ານ ໂດຍ ເນາະ ທີ່ວ່າຊ່ວຍເຂົ້າມາໃນເຂດເຈົ້າເນາະ. ໂດຍ ແບບອອກນາມແດ່ ບໍ່ໄດ້ອອກນາມແດ່. ແມ່ນ ເນາະ ບາງຄົນກະແບບຊ່ອຍ ແບບບາງຄົນເພິ່ນກໍບໍ່ໄດ້ໃຫ້ອອກນາມເນາະ. ໂດຍ ແລ້ວກະທັງ ກໍບໍ່ໄດ້ເອີ່ຍຊື່ເຂົາ ກໍຂໍໂທດຂໍອະໄພ ເນາະ ກໍຫຼາຍໆຊ່ອງເນາະ ມາຊ່ອຍ ຫຼາຍໆຊ່ອງ ຫຼາຍໆ ເນາະ ກະໄດ້ນຳຫຼາຍໆຄົນເນາະ. ໂດຍ ພີ່ນ້ອງເອີຍ ມັນບໍ່ຜູ້ດຽວ ກໍຫຼາຍຄົນນັ້ນແຫຼະ. ແຕ່ວ່າເປັນອັນໜັກໆແດ່ກໍຄືແມ່ທອນແກ້ວ. ໂດຍ ແລ້ວກໍແມ່ຕູ້ USA ເດີ. ໂດຍ ຊິຂະຫຍາຍຊ່ອງ ອັນຂະຫຍາຍຊ່ອງທີ່ດິນ. ໂດຍ ທຳກິນໃຫ້ເຈົ້າອີກຮອບໜຶ່ງ. ໂດຍ ກະມື້ອື່ນນີ້ແຫຼະ ລໍໄປລຸ້ນເບິ່ງເນາະ. ໂດຍ ວ່າຊິໄດ້ອັນ ຫຼືບໍ່ໄດ້ກະມື້ອື່ນເນາະ ໄປລຸ້ນນຳກັນເນາະ. ໂດຍ ເອົາ ຈັ່ງໃດກະຊິໄດ້ມອບໜ້າທີ່ໃຫ້ທາງອ້າຍແກ້ວເພິ່ນນັ້ນ ອັນນຳເງິນໃຫ້ຊ່າງເນາະ ມັນກະຄ່ຳມືດແລ້ວເນາະ. ໂດຍ ຢາກເມືອແລ້ວບໍ່? ຢາກເມືອແລ້ວ. ຄິດຮອດເມຍບໍ່? ເນາະ ໂອ້ ຢາກເມືອແຫຼະເພິ່ນວ່າ ຄິດຮອດເມຍເນາະ. ເອົາ ອັນໄດ້ຢູ່ດອກເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ກໍມີແຕ່ວ່າສູ້ຄືເກົ່າເດີຊ່າງເດີ. ໂດຍ ໂດຍ ເປັນກຳລັງໃຈໃຫ້ເນາະ. ໂດຍ ໃຜບໍ່ເຫັນໃຜຊຸມື້ນີ້ເນາະ. ໂດຍ ທັງຊ່າງກໍສູ້ຈົນຢາກຕາຍເພື່ອຈະໄດ້ເງິນ ຄືວ່າແຫຼະ. ກິນນີ້ກໍຖືກບາດມືລູກນ້ອງຫຍັງນະ ພ້າບາດມືບໍ່ລູກນ້ອງ? ລູກນ້ອງພ້າບາດມື ເນາະ. ລູກຊາຍ ເຂົາວ່າລະເມີ ລະເມີ. ຮະ? ລູກຊາຍ ລູກຊາຍບໍ່ນະ? ແມ່ນ ແມ່ນ ເອົາແລ້ວ ເວົ້າໄປ. ໂອ້ ລູກຊາຍ ລູກຊາຍໃຫຍ່ຂະໜາດນັ້ນເລີຍເນາະ. ແມ່ນແຫຼະ. ໂອ້ ລູກກົກບໍ່ຫະ? ບໍ່ ລູກຜູ້ທີສາມ. ລູກຜູ້ທີສາມ? ແມ່ນ. ອັນແລ້ວ ເຮົາຄິດວ່າຜູ້ໃດອີກບາດນີ້ ເອົາລູກມານຳຕົວນີ້ເນາະ. ແມ່ນ. ເອົ້າ ຄືບໍ່ຄືກັນວະ? ອີຫຍັງງົງເລີຍທີນີ້. ໂອ້ ລູກຊາຍຊ່າງ. ແມ່ນ. ເອົາແລ້ວ ລູກຊາຍຊ່າງພ້າບາດມືຊະແລ້ວຊະເນາະ. ເຮົາກໍຄິດວ່າຄົນອື່ນເດ້. ບໍ່ ລູກຊາຍ. ສະແດງວ່າເດີນທາງກັບກັນໄປມາເນາະ ທ່ຽວໄປ ໂດຍ ໄລຍະທາງເນາະ ຄືວ່າແຫຼະ ຈັ່ງວ່າ ອັນ ມາລຸຍແຕ່ເດິກໆເນາະ. ແມ່ນ. ແລ້ວກໍມາ ແມ່ນ ຄືປັດຈຸບັນນີ້ມາອາໄສຢູ່ນຳເຂົາບໍ່? ອາໄສຢູ່ນຳເຂົາ ຢູ່ນຳ ແຖວໃກ້ໆນີ້ເນາະ ກັບໄອ້ນ້ອງ. ກໍຈະໄດ້ມາລຸຍແຕ່ເຊົ້າ ກໍໄປກິນເຂົ້າເຮືອນເຂົາ ກໍເກງໃຈເຂົາເລີຍເນາະ. ແມ່ນ. ກໍເລີຍວ່າຮັບປາກວ່າຊິກິນອັນນັ້ນເນາະ. ແມ່ນແຫຼະ ເຮັດວຽກ ເຮັດວຽກບ່ອນອື່ນ ໄປກິນບ່ອນອື່ນເນາະ ມັນກະ ສະແດງວ່າທາງໄກເນາະ. ແມ່ນ ກໍພໍແລ້ວ ຈັ່ງວ່າຢາກມາກິນນຳເຮົາ ກະສູ້ຄືເກົ່າເດີ ບໍ່ເປັນຫຍັງເນາະ. ໂດຍໆໆ ກະຄືເຮົາເວົ້າແຫຼະ ມີກະກິນກັນແບບພີ່ແບບນ້ອງເນາະ. ໂດຍໆ ປາແດກປານາຍກໍກິນເນາະ. ກິນ ຍາມເຮົາຫາບໍ່ທັນບໍ່ເປັນຫຍັງເດີ. ໂດຍໆ ນັ້ນແຫຼະເນາະ. ກິນໄປ ຈະຕັ້ງຊ່ວຍໆກັນໄປເນາະ ເຈົ້າກັນເນາະ. ໂດຍໆ ໂອ້ຍ ສະແດງເຮົາຄິດວ່າສ້າງອັນຢູ່ບ້ານໃກ້ໆນີ້ ແທ້ວ່າກໍໄກໜຶ່ງເນາະ 12 ກິໂລ ທາງກໍຍາກແຫຼະເນາະ. ແມ່ນ ເຮັດນີ້ເປັນຕົ້ມ ແຕ່ພໍແລ້ວ ເຈົ້າຈຶ່ງເດີນທາງມາແຕ່ເຊົ້າ ແລ້ວມາກິນເຂົ້ານຳອ້າຍແກ້ວເລີຍ ກໍບໍ່ເປັນຫຍັງເນາະ ຄືເວົ້າກັນແຫຼະເນາະ. ໂດຍໆ ກະເທີນວ່າເວົ້າແຫຼະເນາະ. ໂດຍ ກໍເລີຍວ່າໃຫ້ກິນຊະ ບໍ່ເປັນຫຍັງເດີ FC ເອີຍ ຄົນທຸກຄົນຍາກ ຈັກຊິວ່າຈັ່ງໃດ ຊ່າງກໍທຸກຄືກັນ. ຂ້ອຍຊິໃຫ້ກິນແຕ່ເກືອລະ. ເອົ້າ ລາບປາເນາະ ລາບປາຕອນເຊົ້າ. ປານນີ້ອັນ ວ່າຊິໄປໃສ່ມອງ ຕອນນີ້ນ້ຳກໍຍັງຄືເກົ່າ ຍັງບໍ່ລົງ. ລາບປາແລ້ວນີ້ມາ ອັນ ໄປໃສ່ມອງຖືກເລີຍ. ອັນ ຊິໄປໃສ່ຈັ່ງໃດລະ? ໄປເອົາປາມາເຮັດລາບແລ້ວເນາະ. ແມ່ນ ລາບປາຫຼືລາບແລ້ວ ສະຫຼຸບເລີຍ? ລາບປາຕອງຂາວຫັ້ນນະ. ໂອ້ ລາບປາຕອງຂາວ. ແມ່ນ ມັກກິນລາບແລ້ວບໍ່? ມັກຢູ່ ມັກກິນຢູ່. ແບບໃດລາບແລ້ວ? ລາບແລ້ວແບບດິບໆເລີຍນະ. ເອົາຫຍັງມາເຮັດລາບແລ້ວນີ້? ເວົ້າດູ. ຂາວ ມັນບໍ່ມີເນາະ. ນີ້ມັນບໍ່ມີຫຍັງເນາະ. ເອົາປາບໍ່? ເອົາປາແລ້ວຜັກ ແຫຼະ ເຂົາເອີ້ນວ່າລາບແລ້ວ ແທ້ໆຫາ ມັນບໍ່ແມ່ນລາບ ມັນບໍ່ແມ່ນແລ້ວເນາະ. ມັນບໍ່ແມ່ນແລ້ວ ລາບປາເນາະ. ປາເຮັດແລ້ວ ເຮັດມັນແລ້ວໆ. ບາງຄົນວ່າ ອຸ້ຍ ອັນປາຫຍັງຄືວ່າເຫັນລາບປາ ຈະໄປເອີ້ນວ່າລາບແລ້ວ ງົງເລີຍ. ມັນແລ້ວເນາະ ມັນແລ້ວ. ລາບ ອັນມາກິນລາບແລ້ວນະ ບໍ່ແມ່ນ ຂ້ອຍວ່າ ລາບປາສົດໆ ຍັງຊິວ່າລາບແລ້ວ ມັນໃຊ່ແລ້ວ ມັນຢູ່ເທິງຟ້າພຸ້ນ. ກໍນັ້ນແຫຼະ ຊິເອົາຈັ່ງໃດລະ ມັນຜິດເນາະ. ວ່າບາງຄົນວ່າເອົາປາມາເຮັດລາບແລ້ວວ່າ ຫ້ວຍ ມັນແປງຮ່າງອັນປາໄປເປັນແລ້ວໄດ້ຈັ່ງໃດວະ. ເນາະ ກໍນັ້ນແຫຼະ ເຂົາຊິຄິດເນາະ. ເນາະ ກະຄືມັນແລ້ວໆ ວ່າຊັ້ນຊະເນາະ. ໂດຍ ມັນກໍກາຍເປັນວ່າລາບແລ້ວວ່າຊັ້ນເນາະ. ເອົ້າ ບໍ່ເປັນຫຍັງ ອັນທີ່ໄດ້ມອບເງິນໃຫ້ທາງອັນຊ່າງເພິ່ນກ່ອນ ພີ່ນ້ອງເອີຍ ໃນຈຳນວນເງິນຢູ່ທີ່ເຮົາຄຸຍກັນເນາະ. ໂດຍ ຈຳນວນເງິນອັນນີ້ກໍເປັນຂອງແມ່ຖອນແກ້ວເນາະ ຈາກ USA ພີ່ນ້ອງເອີຍເນາະ. ໂດຍ ກໍຂໍໃຫ້ເພິ່ນຈົ່ງມີແຕ່ອັນຄວາມສຸກຄວາມຈະເລີນ ທີ່ໄດ້ຊ່ວຍເຫຼືອທາງອ້າຍແກ້ວເພິ່ນ ໂດຍ ຮູ້ບໍ່ ທີ່ທຸກໆຄັ້ງທີ່ເພິ່ນຝາກເງິນມາ ແລ້ວກະເພິ່ນກະເບິ່ງຄລິບເຈົ້າ ເພິ່ນກະມີຄວາມສຸກ. ໂດຍ ຂໍເພິ່ນວ່າເຈົ້າເປັນຄົນຂະຫຍັນ. ໂດຍ ເປັນຄົນທີ່ດຸໝັ່ນເນາະ. ໂດຍ ກໍຖືວ່າເພິ່ນເບິ່ງຄລິບຊຸມເຈົ້າ. ໂດຍ ເພິ່ນກໍເອັນດູຊຸມເຈົ້າເດີ. ໂດຍ ເພິ່ນຊ່ອຍດ້ວຍໃຈບໍລິສຸດເນາະ. ສາທຸ ເງິນນີ້ກໍເງິນບໍລິສຸດ. ໂດຍ ທຳງານບໍລິສຸດ ທຳງານ ໂດຍ 4 ຊົ່ວໂມງ. ໂດຍ ເພື່ອຊິໄດ້ເງິນໂຕນີ້ມາໃຫ້ເຈົ້າ. ໂດຍ 4 ຊົ່ວໂມງນີ້ເປັນເງິນຊຸມເຈົ້າເລີຍເດ້ ເພິ່ນເຮັດໃຫ້. ໂດຍ ດີບໍ່ເພິ່ນ? ດີ ຫາໃຊ້ໄດ້ອີກຢູ່ບໍ່ແບບນີ້? ບໍ່ມີ. ບໍ່ມີບໍ່? ໂດຍ ອໍ ຂະໜາດຍາດພີ່ນ້ອງເຮົາ ເຂົາກໍຍັງບໍ່ໄດ້ຊ່ວຍເນາະ. ບໍ່? ໂດຍ ຢາກບອກຫຍັງ ບອກຄວາມໃນໃຈ ບອກໃຫ້ຟັງດູ. ມີແຕ່ອວຍພອນໃຫ້ມີຄວາມສຸກເນາະ. ໂດຍ ຢາກບອກຫຍັງກ່ຽວກັບເພິ່ນບໍ່ວ່າ ສູ້ງານເດີແມ່ ຈັ່ງຊັ້ນຈັ່ງຊີ້ ເຮັດເພື່ອລູກ ຈັ່ງຊັ້ນຈັ່ງຊີ້ ມີບໍ່? ກະນິດໜ້ອຍ. ບອກເພິ່ນດູເອົາ. ເອົາເດີແມ່ ແມ່ຖອນແກ້ວ ໃຫ້ຢູ່ດີມີແຮງເດີ. ໃຫ້ມີຄວາມສຸກຫຼາຍໆ ໃຫ້ໄດ້ຫາເງິນໃຫ້ໄດ້ຫຼາຍກວ່ານີ້ເດີ. ຄືແມ່ກໍຊ່ວຍເຮັດນ້ຳບາດານທາງອ້າຍແກ້ວຫຼາຍຄັ້ງແລ້ວ ເນາະ. ໂດຍ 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 ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ມີຄວາມສຸກຕະຫຼອດໄປເດີ. ສາທຸ ເນາະ. ກໍຂໍໃຫ້ແມ່ອັນ ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແມ່ເອີຍເນາະ. ກະທຳງານຫາມລຸ້ມຫາມຄ່ຳເນາະ ໂຕເປັນກຽວ ເພື່ອຢາກຊ່ວຍເຫຼືອສັງຄົມ. ໂດຍ ກໍຖືວ່າເປັນຜູ້ໃຫຍ່ຄົນໜຶ່ງ. ໂດຍ ທີ່ວ່າມີຈິດໃຈເມດຕາ ໂດຍ ຕໍ່ເພື່ອນມະນຸດດ້ວຍກັນເດີ. ໂດຍ ເພິ່ນກະຊ່ວຍເຫຼືອຄືເວົ້າຫັ້ນແຫຼະເນາະ. ໂດຍ ເຫັນຄົນທຸກຍາກເພິ່ນກະຢາກຊ່ອຍເນາະ. ໂດຍ ແຕ່ວ່າອັນດັບແລກກະມີແຕ່ຊຸມເຈົ້າ ໂດຍ ຕັ້ງໃຈເອົາ ໂດຍ ດູແລບຳລຸງຮັກສາຂອງເພິ່ນ. ໂດຍ ເນາະ ທີ່ເພິ່ນໃຫ້ແລ້ວ. ໂດຍ ທີ່ວ່າເພິ່ນໃຫ້ກະຢາກໃຫ້ຊຸມເຈົ້າອັນໃຊ້ຍາວນານ ໃຊ້ຕໍ່ໄປ ໃຊ້ປະໂຫຍດທີ່ເພິ່ນໃຫ້ມາ. ໂດຍ ມີປະໂຫຍດ. ໂດຍ ຮູ້ຈັກຄຸນຄ່າຂອງຂອງເນາະ. ໂດຍ ແລ້ວກະຮູ້ຈັກຕໍ່ຍອດ. ໂດຍ ໃນສິ່ງຂອງທີ່ເພິ່ນໃຫ້ໄປເນາະ. ໂດຍ ເອົ້າ ແຄ່ນີ້ບໍ່ລະ ມາເຫັນເຈົ້າຕໍ່ຍອດໄດ້. ໂດຍ ອະນາຄົດມີນັ້ນມີນີ້ ມີຕົ້ນໄມ້ຕົ້ນມ່ວງ. ໂດຍ ໄດ້ ດິນກະມີນັ້ນມີນີ້ ເຮືອນຊານຍັງໂອເຄຢູ່. ໂດຍ ລູກເຕົ້າໃຫຍ່ມາມີຄວາມສຸກ ຂໍໃຫ້ເຂົາໄປໂຮງຮຽນເດີ. ປີນີ້ເອົາເຂົາເຂົ້າໂຮງຮຽນເດີ. ໂດຍ ເນາະ ພໍໄດ້ເຂົາມີຄວາມຮູ້ແດ່ເນາະ. ໂດຍ ເອົ້າ ບໍ່ເປັນຫຍັງ ຊິໄດ້ມອບເງິນເລີຍ ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍເນາະ. ໂດຍ ກໍຊິໄດ້ມອບເງິນໃຫ້ທາງອ້າຍແກ້ວນັບໃຫ້ເພິ່ນເລີຍເນາະ. ອ້າຍແກ້ວນັບເບິ່ງ. ນັບ ມອບໃຫ້ຊ່າງເພິ່ນ. ອັນນີ້ເປັນເງິນບໍລິສຸດເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 20 20 ຊິວ່າເຫຼືອອີກແລ້ວ ຈະເອົາຄືນ 20 ເນາະ. ມັນຕ້ອງອັນເມຍເຈົ້າ ຍັງ 88 89 100. ແມ່ນ 100 ແລ້ວເນາະ. ມານີ້ເວົ້າໄປເວົ້າມາ ຂ້ອຍກໍນັບບໍ່ຮອດ 100 ຊ້ຳ. ນັບບໍ່ຮອດ 100. ເວົ້າທາງນີ້ ບັດເມຍວ່າຮອດ 20 ເນາະ ເກືອບບໍ່ຮອດ 20 ເມຍເນາະ. ແມ່ນ ບໍ່ ຍາມອອກກ້ອງນັ້ນກໍນັບບໍ່ຮອດ. ແຕ່ຈິງນັບເປັນນະ. ບັດນີ້ກໍເຖິງ 80 90 ຊິວ່າ 100 ແລ້ວບັດນີ້. ຊິບໍ່ມີ 90 ໄປ 100 ແລ້ວ. ເອົາ ກໍເປັນການທົດສອບສະໝອງເນາະ. ເອົາ ພີ່ນ້ອງເອີຍ ອັນນີ້ກະຄືເຮົາເວົ້າຫັ້ນແຫຼະ ຍາມສຸກເຮົາກະສຸກ ຍາມ ໂດຍ ຍາມ ອັນເສົ້າເຮົາກະເສົ້າເນາະ. ໂດຍ. ເອົາ ກະມັນເປັນອັນວິຖີມະນຸດເຮົາເນາະ. ໂດຍ. ຄົນເຮົາມີທັງສຸກທັງໂສກທັງເສົ້າເນາະ. ໂດຍ. ຍາມບາດຊີ້ເຮົາກະມີຄວາມສຸກແຫຼະ ມີຄົນຫຼັ່ງໄຫຼເຂົ້າມາຊ່ອຍເນາະ. ໂດຍ. ກະຖືວ່າມັນເປັນເລື່ອງປົກກະຕິເນາະ. ຖ້າເກີດວ່າບໍ່ມີບຸນວາສະໜາກະຄືວ່າຊິບໍ່ໄດ້ຫຍັງເລີຍແມ່ນບໍ່? ໂດຍ. ເນາະ. ໂດຍ. ອັນນີ້ກະເປັນບຸນຂອງເຈົ້າເດີ. ໂດຍ. ຖືວ່າເປັນບຸນຂອງເຈົ້າເນາະ. ໂດຍ. ເອົາ ໂອເຄເນາະ ຄລິບນີ້ກະຊິໄດ້ອຳລາພາຈາກກ່ອນພີ່ນ້ອງເອີຍເນາະ. ພໍ້ກັນໃໝ່ອີກຄລິບໜ້າເດີ. ເອົາ ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີ ອ້າຍແກ້ວ ສະບາຍດີ. ໂດຍ ໂດຍ ຊິເມືອມື້ນີ້ນະ. ໂດຍ ໂດຍ. ໂອ້ຍ ເດີນທາງປອດໄພເນາະ. ໂດຍ ໂດຍ ໂດຍ. ຕະຫຼອດປອດໄພເດີ. ມື້ອື່ນມາແຕ່ເຊົ້າເດີ ຕີ 5 ມາໄດ້ເດີ. ໂອ້ ວ່າລອງຕີ 5 ວ່າ ເພື່ອຊິມາຮອດເນາະ 7 8 ໂມງພຸ້ນເນາະ. ໂອ້ ຄິດຮອດເມຍເນາະ. ຢອກກັນເດີ ປະມານ 6 ໂມງຫັ້ນແຫຼະ. ເອົາ ຊ່າງກະຄິດຮອດເມຍພີ່ນ້ອງເອີຍ. ເອົາ ໂຊກດີເດີ. ໂຊກດີ ໂຊກດີ. ໂອເຄ ບາຍບາຍ.